ໄດ້ພີ່ນ້ອງເອີຍ ເພິ່ນກະວ່າຊິເຈາະຈັກແມັດລົງໄປນີ້ບໍ່? ຈົນມີນ້ຳເນາະ. ອໍ ກະວ່າມີນ້ຳພໍໃຊ້ແລ້ວກະພໍ ຈັກແມັດ ຈັກແມັດບໍ່ຈັກເນາະ. ອໍ ດຽວມອບໃຫ້ທາງອັນນາຍດອງກັບຕາດອງກ່ອນເນາະ ທັງສອງເລີຍເນາະ ມາຮອດມືແລ້ວເນາະ. ເອົາລົງກ່ອນກໍໄດ້ ມີແຕ່ຊິໂອ້ລົມຄຸຍບາດນີ້ ເປັນເງິນຂອງທາງອັນອ້າຍບອບເນາະ ເປັນນ້ອງ ເປັນອັນນ້ອງເນາະ ເປັນນ້ອງຂອງທາງແມ່ອ້ອຍເພິ່ນ ພີ່ນ້ອງເອີຍ ເປັນນ້ອງຊາຍເພິ່ນ ນ້ອງແທ້ໆເນາະ ນີ້ແຫຼະເນາະ ເປັນອັນເງິນອ້າຍບອບເພິ່ນ ເພິ່ນຢາກທຳບຸນ ກໍຄືເນື່ອງໃນໂອກາດວັນເກີດເພິ່ນ ວັນທີ 9 ເດືອນກໍລະກົດນີ້ ເດືອນກໍລະກົດຄືເດືອນຊິມາຮອດນີ້ບໍ່ພໍ່? ໂອ້ ພີ່ນ້ອງເນາະ ແດດຈ້າໆເລີຍ. ຕອນນີ້ກໍຢູ່ທີ່ບ້ານນາແກງເນາະ ພີ່ນ້ອງເນາະ ບ້ານນາແກງ ເມືອງອຸທຸມພອນ ແຂວງສະຫວັນນະເຂດເຮົາເອງເນາະ ຢູ່ທີ່ເຮືອນບ່າວສົງ ພີ່ນ້ອງເອີຍ ເຮືອນບ່າວສົງ ຫຼືວ່າເຮືອນນາຍດອງເນາະ ເຮືອນນາຍດອງຕາດອງ ພີ່ນ້ອງເອີຍ ມາເຈາະນ້ຳໃຫ້ເພິ່ນມື້ນີ້ ມາຕໍ່ກັນອີກ ພີ່ນ້ອງເອີຍເນາະ EP 2 ຕອນນີ້ກໍໄດ້ ເປັນຄລິບທີ 2 ຂອງມື້ນີ້ ພີ່ນ້ອງເອີຍ. ເອົາ ຈັ່ງໃດກໍໄດ້ ທັກທາຍສະບາຍດີເນາະ ສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ບໍ່ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວເນາະ ທາງຕ່າງປະເທດ ພີ່ນ້ອງເອີຍເນາະ ກໍຍິນດີຕ້ອນຮັບທຸກໆທ່ານເຂົ້າສູ່ຊ່ອງນ້ອງໄຊຫຼ້າອີກຄືເກົ່າຄືເດີມເດີເນາະ. ເອົາ ເພີ່ມເຕີມກໍຄືໃນມື້ນີ້ ພີ່ນ້ອງເອີຍ ດຽວໄປເບິ່ງບັນຍາກາດເນາະ ເຈາະນ້ຳ ທາງພຸ້ນກໍກຳລັງອຸ່ນເຄື່ອງ ສະຕາດເຄື່ອງຢູ່ ພີ່ນ້ອງເອີຍເນາະ ກຳລັງສະຕາດເຄື່ອງອັນເຈາະນ້ຳຢູ່ເນາະ. ນີ້ກໍທາງນາຍດອງເພິ່ນ ທາງບ່າວສົງກໍມາເນາະ. ເອົາ ສະບາຍດີບ່າວສົງ ສະບາຍດີນາຍດອງນຳ ພີ່ນ້ອງເອີຍເນາະ. ອໍ ດີໃຈນຳເດີ ໄດ້ນ້ຳແລ້ວບາດນີ້ ນາຍດອງເພິ່ນໄດ້ນ້ຳແລ້ວ ພີ່ນ້ອງເອີຍເນາະ ເພິ່ນໄດ້ນ້ຳແລ້ວ. ຂອບອົກຂອບໃຈແຫຼະ ໄດ້ແລ້ວ ໂດຍ ເລີ່ມແລ້ວ ພີ່ນ້ອງເອີຍເນາະ. ທາງພຸ້ນກໍກຳລັງອັນເຈາະ ກຳລັງເລັ່ງເຄື່ອງຢູ່ ອີກບໍ່ເກີນເນາະ ມື້ດຽວກໍແລ້ວ. ມື້ນີ້ກໍບໍ່ໜ້າຊິເບິດມື້ດອກເນາະ ເພາະວ່າສະຖານທີ່ທາງນີ້ດິນມັນອ່ອນເນາະ. ເຈາະງ່າຍ ຄືຊິເຈາະງ່າຍຢູ່ດອກເນາະ ນາຍດອງ. ເບິ່ງດິນ ເຫັນວ່າເຫັນແຕ່ລະບໍ່ ເພິ່ນເຈາະບໍ່ໄດ້ຍາກບໍ່ ແຖວນີ້ ບໍ່ໄດ້ຍາກບໍ່? ແມ່ກໍໄປຢູ່ ຄວາມເພິ່ນເຈາະ ແມ່ຢູ່ນາ ຄວາມເພິ່ນເຈາະ ແມ່ກໍໄປຢູ່ ບໍ່ຍາກແລ້ວວ່າ ເຮົາບໍ່ໄດ້ຍິນວ່າລູກວ່າເວົ້າຍາກ ລູກໄດ້ເຈາະຕົວນີ້ກໍດີ. ຂອງລູກສາວເພິ່ນເຈາະ ເປັນຂອງແມ່. ຊົງຊິບໍ່ປານໃດດອກ ພີ່ນ້ອງ ເບິ່ງຈາກດິນເນາະ ດິນອ່ອນໆເນາະ ບໍ່ຈັກລົງຫຼຸມມັນຊິມີຫີນດານແຂງ. ອັນນີ້ກໍດຽວລໍລຸ້ນລໍເບິ່ງ ພີ່ນ້ອງ ກໍເຈີຫີນດານແຂງກໍຄືວ່າແຫຼະເນາະ ເບິດມື້ ເບິດມື້ ພີ່ນ້ອງເນາະ. ເຫັນເຂົາເຈາະແນວນີ້ບໍ່ໄດ້ດົນປານໃດ ແປັບດຽວເນາະ. ອັນນີ້ດຽວໄປຖາມເບິ່ງເຂົາເຈົ້າກ່ອນ ຈັກແມ່ນເພິ່ນຊິເຈາະຈັກແມັດ ໃຫ້ທາງພໍ່ເຄຍຖາມເບິ່ງ. ຄືບໍ່ກະຕຸກຕົວບີບມັນບໍ່? ຕົວບີບພໍ່ນັ້ນໃສ່ນ້ຳມັນແນ່ນະ. ໂຕນະ ໂຕເກົ່າ ຕັ້ງນະຕັ້ງ. ມີຕົວນີ້ໃສ່ຕົວນີ້. ຈະໄປຊື້ນ້ຳມັນບໍ່? ເອີຍ ໄປຊື້ນ້ຳກິນ. ເອົາ ຕົວຫັ້ນນ້ຳ ເອົານ້ຳກິນ ນ້ຳກິນກໍບໍ່ມີ. ພໍ່ມາແຕ່ວຽງ ພໍ່ຊື້ຕົວນັ້ນໃຫ້ນ້ຳມັນມາ. ຈະເອົາລົດຄັນໃດໄປ? ລົດມາຖ້ວຍ ເປັນຢຽບໄດ້ບໍ່? ລົດມາຖ້ວຍ ເປັນແລ້ວວ່າຢຽບເລກ ເປັນໄດ້ ຢຽບໄດ້ ແຕ່ຈັກມັນເປັນຫຍັງ ຂາດມັນບໍ່ ມັນຕຸດໆໆໆ ລົດຈັກເພບໍ່? ມັນໂດດກະຕຸກກະຕຸກບໍ່? ແລ້ວລົດເຮົານີ້ໄປ ຈະໄປຊື້ເລີຍ ຄືໄປແລ້ວ ຄືບໍ່ຢາກໄປໂດດ ວ່າຊິຕື່ນກໍບໍ່ແມ່ນ ຕຸກກະຕິກກະຕຸກກະຕິກຢູ່ບໍ່? ໄປກັບຕາແປະ ຕາແປະກໍຖືກະຕິກ ທີ່ໃຫຍ່ນະ ຕາແປະໃສ່ນ້ຳແຂງ ນ້ຳກ້ອນເລີຍໄປ. ໄປກໍໄປ ໄປ ໄປທາງໃດກໍໄປກັບ ເອົາໄປໄວ້ຈ້ະ ແລ້ວອີ່ຖືໄດ້ ເນາະ ຄຳວ່າສອງຄົນ ຕິກໃດຕິກນີ້ບໍ່? ໃຫຍ່ ນີ້ນະ ປະມານນີ້ເນາະ. ເພື່ອຊື້ແລ້ວ ເພື່ອຊື້ນ້ຳ ຊື້ກັນເບິດເນາະ. ທາງນັ້ນກະກຳລັງຊິໄປຊື້ນ້ຳ. ໄປ ດຽວນ້ອງຫຼ້າໄປເບິ່ງອັນນີ້ກ່ອນພີ່ນ້ອງເອີຍ ໄປເບິ່ງອັນເພິ່ນເຈາະນ້ຳກ່ອນເນາະ. ເປັນຈັ່ງໃດບາດນີ້? ເປັນໃດ ສະບາຍດີ ສະບາຍດີ ນ້ອງແປະ ແປະກໍມາບໍ່? ມາ. ໂອ້ຍເນາະ ບໍ່ມາບໍ່ໄດ້ ມາບໍ່ໄດ້ເນາະ. ແມ່ນ ມາຫາເຕີມກອກກ່ອນລະວະ. ນ້ຳທ່ຽງ ນ້ຳທ່ຽງ ຫາກິນນ້ຳທ່ຽງກ່ອນ. ທາງນ້ອງຕຸຍທອງຢູ່ພີ່ນ້ອງ ທາງບ່າວສົງກໍຂຶ້ນມາເບິ່ງນຳກັນນີ້ແຫຼະ ເຮັດຢູ່ເຮັດກິນໃຫ້ທີມງານເພິ່ນມາເຈາະນ້ຳນີ້ແຫຼະເນາະ. ເປັນຈັ່ງໃດ ຄືເຫັນຢຸດເຄື່ອງບໍ່? ໄປ ດຽວໄປເບິ່ງນຳກັນກ່ອນພີ່ນ້ອງເອີຍ ເບິ່ງຂັ້ນຕອນເພິ່ນເຈາະນ້ຳກ່ອນ ເພິ່ນເຮັດແບບໃດເດ້ເນາະ. ໂອ້ ໃສ່ທໍ່ແລ້ວ. ເບິ່ງຊົງຊິເຈາະງ່າຍຢູ່ດອກເນາະ ດິນອ່ອນ ຫຼືວ່າຈັ່ງໃດ? ນີ້ ກຳລັງໃສ່ທໍ່ພີ່ນ້ອງ ເພິ່ນເຈາະເມື່ອກີ້ນະ ແປັບດຽວ ໃສ່ທໍ່ລົງນີ້ ຕໍ່ເຫຼັກລົງໄປ. ໃນຫົວເດີ. ຜົມລົງຕະຫຼອດ ເຈາະແລ້ວ ແລ້ວກະລົງໄດເລີຍເນາະ. ໃສ່ທໍ່ກັນເຈື່ອນພີ່ນ້ອງເອີຍ. ໂອ້ ສະບາຍດີທັງພໍ່ ໄດບໍ່ນີ້? ແມ່ນບໍ່? ເອີ ໄດພີ່ນ້ອງເອີຍ. ເພິ່ນກະວ່າຊິເຈາະຈັກແມັດລົງໄປນີ້ບໍ່? ຈົນມີນ້ຳເນາະ. ອໍ ກະວ່າມີນ້ຳພໍໃຊ້ແລ້ວກະພໍ. ຈັກແມັດ ຈັກແມັດບໍ່ຈັກເນາະ. ອໍ ໂອເຄຊະເນາະ. ອໍ ພໍໃຊ້ສະດວກ ຈົນໄດ້ໃຊ້ສະດວກສະບາຍໄດ້ຢ່າເນາະ. ເລິກຕື້ນບໍ່ສຳຄັນ ໄປເລີຍເນາະ. ໂອເຄ. ອໍ ຕ່ຳສຸດແມ່ນບໍ່ຫຼຸດ 30 ປາຍແມັດພີ່ນ້ອງເອີຍເນາະ. ເບິ່ງຊິໂອເຄຢູ່ດອກ ເບິ່ງຈາກໜ້າດິນ ດິນມັນອັນນີ້ຢູ່ແລ້ວ ແຖວນີ້ພີ່ນ້ອງ. ຊິແກະເບິ່ງໄດ້ຢູ່ບໍ່? ເຊັກ ເຊັກ ເຊັກ. ເບິ່ງກ່ອນ ໄດ້ປຸ່ມເນາະພີ່ນ້ອງເນາະ. ໃສ່ຄັກໃສ່ ຖ້າມັນເພນີ້ແປງໄດ້ຢູ່ບໍ່? ໄດ້ນີ້ກໍບໍ່ໄດ້ ບໍ່ໄດ້ແປງບໍ່? ຮະ? ໄດ້ນະ ແປງໄດ້ຄືກັນນັ້ນແຫຼະເນາະ. ມັນບໍ່ໄໝ້. ອໍ ຄັນໄໝ້ເອົາບໍ່ໄດ້ແລ້ວເນາະ ປ່ຽນເຄື່ອງໃໝ່ແລ້ວເນາະ. ໄດ້ປຸ່ມພີ່ນ້ອງ ແປັບດຽວກໍເຮືອນນ້ອງຫຼ້າ ເຮືອນນ້ອງຫຼ້າ ເຮືອນນ້ອງຈ້ອຍເນາະ ເຮືອນນ້ອງໝາຍ ເຮືອນນ້ອງດາວພີ່ນ້ອງ ໃສ່ໄດ້ປຸ່ມເບິດ. ລາງຄົນເພິ່ນຊິໃສ່ເປັນໄດງອຍແບບນີ້ພີ່ນ້ອງ ເປັນເຮືອນຂອງເຮືອນກະຂ້າງນີ້ໄດ. ຫຼາຍຢ່າງໂພດ. ແມ່ນ. ດຽວໄປເບິ່ງອ້າຍໆເພິ່ນເຮັດກ່ອນ ເພື່ອຢາກເປັນຄືເພິ່ນນີ້ຊະ ເພື່ອຢາກເປັນຄືເພິ່ນນີ້ຊະ. ເອົ້າ ພີ່ນ້ອງເນາະ ມັນຈະໄດ້ແບບນີ້ເດ້ ຖ່າຍເກັບພາບບັນຍາກາດໃຫ້ FC ເບິ່ງ. ຳໄມ້ເດ້ພີ່ນ້ອງເອີຍ ນ້ອງຫຼ້າຈະໄດ້ ໂຕ ຄັກຂະໜາດເນາະ ຮັບປະກັນໄດ້ພີ່ນ້ອງ ທາງຊ່າງເພິ່ນວ່າເນາະ ເຈາະຈົນເທົ່າມີນ້ຳໃຊ້ ພໍຢູ່ພໍໃຊ້ແຫຼະ ພໍພີ່ນ້ອງ ຈັກຊິເລິກ ຈັກຊິຕື້ນສ່ຳໃດບໍ່ຈັກເພິ່ນວ່າ ເລິກ ຄັນເຈາະບໍ່ເຫັນນ້ຳກໍໄປເລື້ອຍໆ ບໍ່ຕ່ຳສຸດລະ 30 ແມັດເພິ່ນວ່າເນາະ ຕ່ຳສຸດ 30 ແມັດໄດ໋ພີ່ນ້ອງ. ເອົາ ລໍລຸ້ນເບິ່ງໄປນຳກັນເນາະ ວ່າເພິ່ນຊິຮອດໃສ ຊິໄດ້ນ້ຳປານໃດພີ່ນ້ອງເອີຍ. ທາງມາສົ່ງກັບບ່າວແປະເພິ່ນຍັງອອກໄປຮ້ານຢູ່ເນາະ ອອກໄປອັນຊື້ນ້ຳກິນ. ສະຖານທີ່ແຄບແດ່ພີ່ນ້ອງເອີຍ ບ່ອນເຈາະນ້ຳກໍໄດ້ ເປື້ອນເດີເຮືອນເຂົາເຈົ້າບໍ່ຈັກ ເຂົາຊິບໍ່ວ່າໃຫ້ບໍ່ນໍ. ເພາະວ່າເພິ່ນກໍບໍ່ມີດິນແດ່ພີ່ນ້ອງເນາະ ດິນມີແຕ່ຮອດແຖວນີ້ເນາະ. ຫຍັບຫຼິ້ນຂອງເພິ່ນ ໃຫ້ເພິ່ນເຮັດ. ເນາະ ທາງລຸ່ມກະຊິເປັນຜູ້ຄຸມເຄື່ອງ ເບິ່ງຂັບທາງນັ້ນເນາະ. ພະແນກນີ້ກະຊິເປັນພະແນກຄວັດຂີ້ດິນຢ້ານໄມ້ຕໍ່ເຂົ້າເຄື່ອງດູດນ້ຳ. ຫັນອອກບໍ່? ໃສ່ ຕໍ່ລົງໄປອີກ. ນີ້ກໍຊິເປັນທໍ່ຕຽມເພິ່ນເອົາລົງ. ໄຄຢູ່ດອກ ມີຮົ່ມພີ່ນ້ອງເອີຍ ເຈາະນ້ຳກໍໄດ້ ມີຮົ່ມໄມ້ຢູ່. ມາພີ່ນ້ອງເອີຍເນາະ ທາງນີ້ກໍຫາກັນມາແຕ່ຊື້ນ້ຳເນາະ ຕ້ອງລ້າງ ເສັດແລ້ວ ເສັດແລ້ວ ຈອກໃໝ່ເນາະ ມັນຍັງອັນສະອາດຢູ່ພີ່ນ້ອງ ມັນຍັງສະອາດຢູ່ ຈອກໃໝ່ 10,000 10,000 ບໍ່ນະ? ໂອ້ ຊື້ຢູ່ໂຮງງານມັນເດ້ ຂ້ອຍຊື້ເມື່ອກີ້ນີ້ 10,000 ຖົງຫູນ້ອຍໆ ໃນບ້ານນີ້ ຂ້ອຍຊື້ແຮງນັ້ນ ຫາຖົງ 10,000 ການໂຮງງານ ວ່າ ແມ່ໄປເຢັບໃຫ້ຊ່າງ ເອົາໄປໃຫ້ເພິ່ນກວດໜຶ່ງ ເອົາໄວ້ໃຫ້ເພິ່ນລະກວດໜຶ່ງ ໃຫ້ຊ່າງເພິ່ນນະ ຈອກນຳເດີ ນ້ຳກ້ອນກະຕິກ ເພິ່ນມີກໍໄດ້ ບໍ່ ເຮົາກິນກ່ອນກໍໄດ້ ມັນຢ່າໄປເພິ່ນ ໃຫ້ເພິ່ນ ຊັ້ນກໍບໍ່ມີກະຕິກໃສ່ ມີກະຕິກນ້ອຍກໍໄດ້ ແມ່ນດອກ ໃສ່ນ້ຳກ້ອນໃຫ້ເພິ່ນ ມີບໍ່? ເຍືອກກໍຍັງໄດ້ ໃສ່ນ້ຳກ້ອນໃຫ້ເພິ່ນ ອັນນັ້ນ ອັນໃສ່ ໂຖນັ້ນເດ້ ໂຖນະ ໂຖ ຫຼືວ່າເຍືອກກໍໄດ້ ໃສ່ນ້ຳກ້ອນໃຫ້ເພິ່ນ ບໍ່ໃສ່ຝາກໍຢ່ານະ ບໍ່ ຂີ້ຕົມໄດ໋ ເຮົາຢືນຫັ້ນໄດ້ ເສື້ອເປື້ອນໝົດເລີຍ ຂີ້ຕົມລຽກໃສ່ນະ ຄັນມີຝາກໍດີ ມີແຕ່ຂີ້ຕົມ ຜົງດຽກໆຢູ່ໄປ ໄປເມື່ອກີ້ເປື້ອນເບິດ ຕັ້ງ ເຈົ້າຕັ້ງດວງໃດ ຊັ້ນເຮົາກໍປົບມາເລີຍ ເຮົາຈັກແມັດເດ້ເນາະ ຈັ່ງວ່າ ໄວເນາະ ໄວໄດ້ລະ ແປັບດຽວ ໄປດຽວສຸດທໍ່ ໄປດຽວສຸດທໍ່ ຄືຊິລົງງ່າຍແທ້ຫວາ ອັນນັ້ນ ຫີນດານແລ້ວ ບໍ່ມີນະ ບໍ່ມີບໍ່ ບໍ່ມີນະ ໄປ ຫີນດານທຳມະດາເນາະ ໄວ ແບບດິນດານກະບຽງ ດິນອ່ອນໆຫັ້ນນະ ເບິ່ງຊົງຊິໄວຢູ່ ອ່ອນ ແປັບດຽວສຸດທໍ່ ແປັບດຽວສຸດທໍ່ເຮີ້ຍ ວ່າບໍ່ຮອດທ່ຽງ ບໍ່ແມ່ນບໍ່ມີຝາຍຳຈັກໃນດອງລົງມາ ມີບໍ່? ຮະ ບໍ່ມີກໍຢ່າ ໃສ່ນ້ຳກ້ອນ ໂອ້ຍ ອັນນີ້ກໍເຢັນເນຍ ເຢັນຢູ່ເນາະ ລອງເບິ່ງ ໃຫ້ເພິ່ນເປັນກະຕິກກໍໄດ້ ເຮົາໃສ່ອັນນີ້ກໍໄດ້ ຂອງເຮົານະ ໃສ່ກະຕິກໄວ້ຢູ່ພີ້ກໍໄດ້ ໃຫ້ເພິ່ນຫີບໄປເປັນກະຕິກຂອງເພິ່ນ ໄປຮອດກໍວ່າເອົາເງິນມາ 20,000 ຂາຍບໍ່ໄປ? ຂາຍ ໄປຂາຍຕໍ່ບໍ່? ຂອງເຈົ້າເປັນຊ່າງເນາະ ຂ້ອຍເຈົ້າລາຍໄດ້ ຂ້ອຍກໍບໍ່ໄດ້ລາຍໄດ້ເນາະ ຂ້ອຍຢາກລ້ຽງເຈົ້າຕິເນາະ ຂ້ອຍຂໍນຳເຈົ້າຕິ ຂ້ອຍມາຂາຍ ມີຝາຢູ່ຊະ ມີນະ ຕັ້ງໃຫ້ເພິ່ນ ເຕັມຕິກນີ້ກໍໃຫ້ພໍເພິ່ນ ທີມງານເພິ່ນແຫຼະ ກິນກັນເຢັນໆ. ໄປເສີບເດີແປະ ໃສ່ຕາດອງ ອັນຫາບ່ອນນັ່ງກ່ອນ ມາ ບ່າວສົງມາ ຫາບ່ອນນັ່ງກ່ອນ ພີ່ນ້ອງເອີຍ ມີທາງໂອ້ລົມຄຸຍຈັກໜ້ອຍໜຶ່ງ ເດີ ທາງນີ້ເດີ ມຸມກ້ອງແຈ້ງເດີ ໄປນຳບໍ່? ຮະ? ມາ ມາ ເຮົາຢາກອັນນີ້ນະ ຢາກໃຫ້ເພິ່ນໄດ້ເຫັນເງິນໝື່ນນຳນີ້ນະ ດຽວວ່າໃຫ້ໄດ້ແຕ່ໃດບໍ່ເຫັນຈັບເນາະ ໄດ້ຈັບແລ້ວກໍສົ່ງຄືນເຈົ້າຂອງດອກ ດີແລ້ວເນາະ ໄດ້ຈັບນະພີ່ນ້ອງເອີຍເນາະ ເອົາເນາະ ມານັ່ງພ້ອມໜ້າພ້ອມຕາກັນບາດນີ້ເນາະ ມີອ້າຍມີນ້ອງ ມີພໍ່ມີແມ່ຮັກແພງ ເຮົາກໍດີໃຈແລ້ວຫັ້ນນະ ໂດຍ ກໍໄດ້ກໍເຊີນໄດ້ ໂດຍ ເອົາ ຈັ່ງໃດກໍໄດ້ເນາະ ລາວກໍຈະຟັງນຳ ຢາກຟັງບໍ່? ໂອ້ຍ ມານັ່ງກັນວ່ານັ້ນ ຢາກເປັນຜູ້ໂຊກດີບໍ່ເຈົ້າກໍໄດ້ ຢາກເປັນຜູ້ໂຊກດີບໍ່? ເປັນຜູ້ໂຊກດີກໍແມ່ນ ອໍ ເອົາ ຈັ່ງໃດກໍທັກທາຍສະບາຍດີເບິດທຸກຄົນເນາະ ສະບາຍດີພີ່ນ້ອງເອີຍເນາະ ມານັ່ງພ້ອມໜ້າພ້ອມຕາກັນບາດນີ້ ອີ່ພໍ່ເດ້ ຢາກບໍ່ມານັ່ງນຳເຂົາອີກບໍ່? ຮະ? ໂອ້ ອີງຕາມເຈົ້າແຫຼະເນາະ. ຮະ? ໂຊກດີເດ້ ລົດວີໂກ້ກໍມີເດ້. ເອົາມາພີ່ນ້ອງເອີຍເນາະ. ປໍ ໂຕບາດນີ້ມານັ່ງເບິດຄູ່ຄົນບາດນີ້ເນາະ. ນ້ອງຫຼ້າຈະເປັນຄົນກ້ອງ ຄຸມກ້ອງກໍໄດ້ດອກ ນ້ອງຫຼ້າບໍ່ເຂົ້ານຳເພິ່ນດອກພີ່ນ້ອງເອີຍເນາະ. ມື້ນີ້ເປັນມື້ນີ້ແນ່ພີ່ນ້ອງເອີຍ ເປັນມື້ໂຊກດີຂອງທາງນາຍດອງຕາດອງເພິ່ນ. ບໍ່ໄດ້ຝັນບໍ່ມື້ຄືນນີ້? ຮະ? ວ່າຊິໄດ້ຈັບເງິນໝື່ນນີ້ ບໍ່ໄດ້ຝັນນີ້ບໍ່? ຢ້ານວ່າຝັນດອກຝັນດີເນາະ ບໍ່ຊົງ. ເອີຍ ສ່ຳຖືກເລກໄດ້ນີ້ຫາ ເງິນໝື່ນແຫຼະ ພີ່ນ້ອງເອີຍເນາະ. ຮະ? ນອນບໍ່ຫຼັບ ມັນຮ້ອນໂພດກະດອງເອີຍ. ບໍ່ມີພັດລົມບໍ່? ພັດລົມນ້ອຍໆ. ບໍ່ເຢັນ ວິວໆໄປ. ພັດລົມກໍບໍ່ມີ. ສ່ຳ ແມ່ນບໍ່ ຄືພັດລົມນ້ອງທັນວາ. ໂອ້ຍ ພັດອັນໃດ? ພັດລົມນ້ອງທັນວາ. ຢູ່ນອນເຄີຍພັດ. ພີ່ນ້ອງເນາະ ເອົາມາຈັບນັ່ງຄຸຍກັນພີ່ນ້ອງເອີຍເນາະ. ເລື່ອງໃນໂອກາດໄດ້ມາເຈາະນ້ຳໃຫ້ເພິ່ນ ຫຼືວ່ານ້ອງຫຼ້າມາຕາມມາພໍ້ແລ້ວເນາະ ຜູ້ໂຊກດີ. FC ຖາມກັນຫຼາຍໆຄົນຢູ່ ເພິ່ນວ່າ ໃຜເດ້ນ້ອງຫຼ້າຜູ້ໂຊກດີວ່າຊັ້ນ ຄືເພິ່ນຄືໂຊກດີແທ້ວ່າເນາະ. ມາຮອດແລ້ວເດີພີ່ນ້ອງເນາະ. ຕອນນີ້ຢູ່ທີ່ເຮືອນບ້ານນາເກັ່ງເນາະ ເຮືອນນາຍດອງເພິ່ນ ເປັນເຮືອນນາຍດອງຕາດອງເນາະ. ນີ້ແຫຼະ ດຽວນ້ອງຫຼ້າຈະໃຫ້ເພິ່ນຈັບກ່ອນຈັກໜ້ອຍໜຶ່ງພີ່ນ້ອງເອີຍ. ເງິນໝື່ນເນາະ ນ້ອງຫຼ້າກໍໄດ້ ບໍ່ເຄີຍຈັບຈັກເທື່ອ ໄດ້ຈັບແຕ່ເງິນກີບເນາະ ບໍ່ເຄີຍຈັບເງິນບາດເດ້ພີ່ນ້ອງເອີຍ. ຮະ? ເງິນໝື່ນເລີຍເນາະ. ເດີ ເງິນໝື່ນລ້ານ ໝື່ນບາດ. ດຽວເດີ ໜຶ່ງ ສອງ ສາມ ສີ່ ຫົກ ເຈັດ ແປດ ເກົ້າເນາະ 9000 10000. ໄອ້ຢູ່ນີ້ເນາະ ນ້ອງຫຼ້າປ່ຽນແລ້ວພີ່ນ້ອງ ປ່ຽນເອົາໄວ້ໃຫ້ເພິ່ນເລີຍ ເພາະວ່າເພິ່ນວ່າເທົ່າໃດກໍ 9500 ເນາະ ນ້ອງຫຼ້າຊິຈ່າຍເປັນເງິນກີບພີ່ນ້ອງເອີຍ. ຖືວ່າ 500 ນີ້ ເພິ່ນຫັກຄ່າບັນຊີໄປກໍ ເພິ່ນຫັກແພງເນາະ 10000 ຕໍ່ 500 ເພິ່ນຫັກ ຄືແພງນະບໍ່ຊົງເອີຍ. ເພິ່ນຫັກ ເອົາ ດຽວມອບໃຫ້ທາງອັນນາຍດອງກັບຕາດອງກ່ອນເນາະ. ເອົາທັງສອງເລີຍເນາະ ແລ້ວກໍໃຫ້ເພິ່ນຈັບເບິ່ງຊື່ໆ ພີ່ນ້ອງເນາະ ເປັນຈັ່ງໃດ ແລ້ວກໍຊິມອບສົ່ງຄືນຄືເກົ່າເດ້ເນາະ. ສົ່ງຄືນໃຫ້ທາງພໍ່ ເພາະວ່າທາງພໍ່ເພິ່ນໄປຈ່າຍອັນຄ່າອັນນີ້ເພິ່ນພີ່ນ້ອງ ຄ່າເຈາະນ້ຳເນາະ. ມາຮອດມືແລ້ວເນາະ. ເອົາລົງກ່ອນກໍໄດ້ ມີແຕ່ຊິໂອ້ລົມຄຸຍບາດນີ້. ເປັນເງິນຂອງທາງອັນອ້າຍບອບເນາະ ເປັນນ້ອງ ເປັນອັນນ້ອງເນາະ ເປັນນ້ອງຂອງທາງແມ່ອ້ອຍເພິ່ນພີ່ນ້ອງເອີຍ ເປັນນ້ອງຊາຍເພິ່ນ ນ້ອງແທ້ໆເນາະ ນີ້ແຫຼະເນາະ. ເປັນອັນເງິນອ້າຍບອບເພິ່ນ ເພິ່ນຢາກທຳບຸນ ກໍຄືເນື່ອງໃນໂອກາດວັນເກີດເພິ່ນ ວັນທີ 9 ເດືອນກໍລະກົດນີ້ ເດືອນກໍລະກົດຄືເດືອນຊິມາຮອດນີ້ບໍ່ພໍ່ເນາະ? ແມ່ນແດ່ເນາະ ວັນທີ 9 ພີ່ນ້ອງເອີຍ ເພິ່ນຢາກທຳບຸນ ຢາກເຈາະນ້ຳໃຫ້ຜູ້ທີ່ຂາດແຄນ ຫຼືວ່າທຸກຍາກລຳບາກຊີ້ນະເນາະ. ນ້ອງຫຼ້າເລີຍໃຫ້ທາງນາຍດອງນີ້ແຫຼະວ່າ ເອົ້າ ທາງນາຍດອງກໍຍັງຈົ່ມບໍ່ມີນ້ຳມີໃນຢູ່ ເອົາ ຈວດມາເລີຍພີ່ນ້ອງເອີຍເນາະ. ມີແຕ່ວ່າເນາະ ສຸດທ້າຍນີ້ກໍນ້ອງຫຼ້າກໍຝາກເນາະ ທາງນາຍດອງ ແລ້ວກໍເບິດທຸກຄົນເນາະ ຂອບອົກຂອບໃຈ ແລ້ວກໍອວຍໄຊໃຫ້ພອນທາງອ້າຍບອບເພິ່ນພີ່ນ້ອງເອີຍເນາະ. ມີແຕ່ທາງນາຍດອງກັບຕາດອງເນາະ ທາງບ່າວສົງພີ່ນ້ອງເອີຍ. ທາງນີ້ກໍກຳລັງ ທາງພຸ້ນກໍເຈາະນ້ຳຢູ່ເນາະ. ມີແຕ່ວ່າຝາກໃຫ້ທາງອັນນາຍດອງ ແລ້ວກໍຕາດອງ ບ່າວສົງເນາະ ຂອບອົກຂອບໃຈ ຫຼືວ່າອວຍໄຊໃຫ້ພອນ ສຸກສັນວັນເກີດໃຫ້ເພິ່ນແດ່ເນາະ. ມີແຕ່ວ່າເນາະ ທາງນາຍດອງເວົ້າເປັນບໍ່? ຮະ? ທາງພໍ່ເວົ້າບໍ່ ຫຼືວ່າໃຫ້ເຮົາເວົ້າ? ໃຫ້ພໍ່ຕ້ອງເວົ້າ. ນີ້ ເຂົາແປງຊິ ຖ້າວ່ານາຍດອງເວົ້າໄດ້ກະເວົ້າເລີຍ ອີງ ເອົາເລີຍ ເຂົາແປງຊິ ເຮົາເວົ້າກ່ອນກໍໄດ້. ໂອເຄ ຈັ່ງໃດກໍຂໍຂອບຄຸນ ຂອບຄຸນທາງອ້າຍບອບຫຼາຍໆເດີ. ກໍສັນວັນເກີດອ້າຍບອບນີ້ກໍຂໍໃຫ້ອ້າຍບອບຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ. ໂດຍ ອ້າຍໃຫ້ລູກມາທາງນີ້ກໍຂໍໃຫ້ກັບມາອ້າຍຮ້ອຍເທົ່າພັນເທົ່າເດີ. ສາ ສາທຸ ພີ່ນ້ອງເນາະ. ເປັນໃດທາງຕາດອງນາຍດອງ ດີໃຈບໍ່? ໂດຍ ໂອ້ ດີໃຈ ດີໃຈນຳຄືກັນພີ່ນ້ອງເອີຍເນາະ. ດີໃຈຫຼາຍທີ່ ໂດຍ ໄດ້ໃຫ້ພໍ່ແມ່ ໂດຍ ສະດວກສະບາຍບາດ. ໂດຍ ດີໃຈນຳພີ່ນ້ອງເອີຍເນາະ. ປ້າ ເພື່ອຊິໄດ້ເງິນໝື່ນເນາະ ບ່າວສົງເນາະ ບໍ່ໄດ້ງ່າຍພີ່ນ້ອງ. ແຮ ຮັດເປັນຫ່ວງເພິ່ນຢູ່ ເພິ່ນໃສ່ນ້ຳ ໂດຍ ໃສ່ນ້ຳແຕ່ນ້ຳໝູ່ເນາະ ດີໃຈນຳ ໃຊ່ ຍັງ ປິດນ້ຳບໍ່? ຢູ່ເທິງອະແປະ ຂຶ້ນໄປປິດເລີຍ ສາຍປັກສຽບອະໄລດອກ ດີໃຈນຳພີ່ນ້ອງເນາະ ມື້ນີ້ກະເປັນມື້ວັນດີຂອງເພິ່ນພີ່ນ້ອງເອີຍ ເພື່ອຊິໄດ້ເງິນໝື່ນເຮົາຫາເອງນະ ບໍ່ໄດ້ງ່າຍໆເນາະ ຕາດອງນາຍດອງ ອໍ ໂຕພີ່ນ້ອງເອີຍ ຖືວ່າມື້ນີ້ກະເປັນບຸນວາສະໜາຂອງນາຍດອງ ຕາດອງເພິ່ນອີ່ຫຼີພີ່ນ້ອງເອີຍເນາະ ແລ້ວກະບ່າວສົງພີ່ນ້ອງເອີຍ ດີໃຈນຳຄອບຄົວພີ່ນ້ອງເນາະ ເອົາ ຈັ່ງໃດກະດີໃຈນຳເນາະ ຂອບອົກຂອບໃຈຫຼາຍໆ ພີ່ນ້ອງເອີຍ ເງິນກະພຸ້ນແຫຼະ ໃຫ້ທາງພໍ່ຄືເກົ່າ ໃຫ້ຈັບພໍມີແຮງພີ່ນ້ອງເອີຍເນາະ ພໍໄດ້ເຫັນເງິນເນາະ ໄດ້ວ່ານັ້ນ ເອົາໄວ້ທາງພໍ່ເພິ່ນຈ່າຍອັນນີ້ພີ່ນ້ອງ ຈ່າຍຄ່າເພິ່ນເຈາະນ້ຳເນາະ ເອົາ ດີໃຈນຳ ດີໃຈນຳ ບາດນີ້ໄດ້ນ້ຳໄດ້ໃນແລ້ວພີ່ນ້ອງເອີຍ ເອົາ ມີແຕ່ວ່າລໍລຸ້ນລໍເບິ່ງ ບາດນີ້ຊິໄດ້ສະດວກສະບາຍບໍ່ເນາະ ທາງຊ່າງເພິ່ນຮັບປະກັນບໍ່ພໍ່? ຖ້າວ່ານ້ຳບໍ່ໄດ້ນີ້ ເພິ່ນຈະມາເຈາະໃຫ້ໃໝ່ບໍ່ ຫຼືວ່າຈັ່ງໃດ? ເພິ່ນວ່າເຮັດໃຫ້ໃໝ່ ເຄຍເພິ່ນຄັກແນ່ເດີ ຖາມເພິ່ນຄັກແນ່ໄດ໋ເນາະ ບໍ່ຊົງ ເສຍເງິນລ້າໆເດ້ເນາະ ບໍ່ໄດ້ເດ້ພີ່ນ້ອງເອີຍ ຕ້ອງອັນນີ້ແຫຼະ ອັນນີ້ກໍໝັ້ນໃຈດອກພີ່ນ້ອງເອີຍ ເຄີຍຫຼາຍເທື່ອຢູ່ ເອົານຳເພິ່ນ ໃຊ້ບໍລິການເພິ່ນຫຼາຍຢູ່ເນາະ ເມືອບ້ານຈັນກໍແມ່ນຂອງເພິ່ນ ບ້ານນ້ອງຫຼ້າ ອັນບ້ານນ້ອງຈ້ອຍແມ່ນເພິ່ນນີ້ບໍ່ຈັກ ບໍ່ແມ່ນບໍ່? ນ້ອງໝາຍ ນ້ອງໝາຍຂອງເພິ່ນເນາະ ໝາຍກັບຜູ້ຊ່ວຍ ຜູ້ຊ່ວຍເນາະ ເພິ່ນມາເຈາະພີ່ນ້ອງ ສອງບໍ່ຢູ່ແຖວບ້ານນ້ອງຫຼ້າກໍໄດ້ ແລ້ວກໍອ້າຍກັນນຳ ຂອງກະດອກເພິ່ນເຈາະເນາະ ມີແຕ່ເພິ່ນ ເພິ່ນເຈາະຄັກຢູ່ໃດ໋ ດີຢູ່ ເພິ່ນເຮັດໃຫ້ຄັກຢູ່ ລາວເປົ່ານ້ຳບໍ່ ຖ້າເບິ່ງລາວເຮັດບັກດົນໆ ເພິ່ນລາວຊິຢາ ຈົນນ້ຳໃສຢູ່ແຫຼະ ລາວຍັງເຮັດ ລາວເປົ່າຄັກໃດ໋ ລາວເຮັດ ນັ້ນແຫຼະ ຈັ່ງອັນໂທນຳມາ ໄກຈັ່ງໃດກໍໂທນຳມານະວ່າ ລາວເຮັດຄັກ ເພິ່ນກໍມາໃຫ້ຢູ່ ເພິ່ນວ່າ ບ້ານໄກເຕີບໃດ໋ ບ້ານລາວເນາະພໍ່ ເປັນຊົ່ວໂມງ ພວກເຮົາຂີ່ລົດຈັກມານະ ຂັບລົດຈັກຊົ່ວໂມງປາຍພຸ້ນແຫຼະ ຊົ່ວໂມງສອງຊົ່ວໂມງ ເພື່ອຊິຮອດ ກາຍອັນບ້ານພີນ ກາຍບ້ານໂຄກໄປອີກ ກາຍບ້ານໂຄກໄປກໍ ຖາມເພິ່ນວ່າໄດ້ກຸ້ມກໍໄດ້ງອຍ ລາຄາຕໍ່ດຽວ ເອົາໄດ້ງອຍ ໄດ້ກຸ້ມແລ້ວ ເພາະວ່າມັນສີ່ຮູໃຫຍ່ເດ້ ໄດ້ກຸ້ມ ໂດຍ ສີ່ຮູໃຫຍ່ລົງເລີຍ ຖາມລາຄາມັນແລ້ວ ໄດ້ປຸ້ມກໍໄດ້ງອຍວ່າສ່ຳໃດ ໄດ້ວ່າທີແລກວ່າຊິເອົາໄດ້ງອຍມາແລ້ວ ລາຄາສ່ຳກັນໄດ້ ໂອ້ຍ ຈັດໄດ້ປຸ້ມມາແລ້ວວ່າມັນງ່າຍ ໄດ້ປຸ້ມສະບາຍ ເພາະວ່າຢ້ານງົບເຮົາບໍ່ພໍນັ້ນແຫຼະ ວ່າຊິເອົາໄດ້ງອຍ ເຮົາກໍໄດ້ຮູໃຫຍ່ ແມ່ນ ເອົາຮູໃຫຍ່ເລີຍ ແມ່ນ ເພື່ອລົມໄດ້ເດ້ ໂດຍ ໃສ່ໄດ້ງອຍ ເພິ່ນເຈາະແຕ່ຮູນ້ອຍໆລົງເລີຍ ໂອເຄ ໂອເຄຈ້ະ ພີ່ນ້ອງເນາະ ເອົາເນາະ ບັດນີ້ກະດຽວຂໍໂຕໄປກ່ອນພີ່ນ້ອງເອີຍ ສຸດທ້າຍນີ້ກະເປັນກຳລັງໃຈໃຫ້ທຸກຄົນເນາະ ດີອົກດີໃຈນຳພີ່ນ້ອງເອີຍ ສົມມຸດມີນີ້ ໄປ ຕາດອງລຸກກ່ອນ ລຸກກ່ອນ ຊວນໄປເບິ່ງນີ້ກ່ອນຈັກໜ້ອຍເນາະ ລາງເທື່ອຊິມີຂ່າວດີຕໍ່ໄປບໍ່ຈັກອັນນີ້ ສົມມຸດມີບ່ອນຫ້ອງນ້ຳຫ້ອງໃນເດ້ລະ ຊິເອົາຫວ່າງໃດດີເຈົ້າວ່າ? ຮະ? ຫວ່າງໃດ? ຕໍ່ກັບເສົາເຮືອນ ຮະ? ຕໍ່ກັບເສົາເຮືອນ ເຮັດຫວ່າງນີ້ບໍ່? ມັນຊິບໍ່ອັນນີ້ເຮືອນໂພດບໍ່? ຢ້ານວ່າມັນໃກ້ເຮືອນໂພດ ບໍ່ ໂຕນີ້ເດ້ ຮະ? ຊິເອົາຫວ່າງໃດ? ອອກໄປນີ້ບໍ່? ອອກໄປນີ້ ອໍ ອອກໄປນີ້ ຕໍ່ຈາກເຮືອນອອກໄປນີ້ ອໍ ແລ້ວເອົາມາແບບນີ້ ໂອເຄ ໂອເຄ ພີ່ນ້ອງເອີຍ ອັນນີ້ກໍຖາມໄປຊື່ໆເນາະ ລາງເທື່ອມີເດ້ຊະ ຄັນມີກໍຕໍ່ໂຕນີ້ແລ້ວເນາະນີ້ ຕໍ່ເສົາໂຕນີ້ອອກມານີ້ແລ້ວບໍ່? ໂອເຄ ໂອເຄ ຄືຢູ່ໄດ້ລະເນາະ ຢູ່ໃນຕາລາງເນາະ ສົງ ເວລາເຮົາກໍ່ພື້ນນີ້ກໍຊິເຂົ້າອັນນີ້ເລີຍເນາະ ຢູ່ຕິດເຮືອນເລີຍ ເພາະວ່າດິນເພິ່ນກໍບໍ່ຄ່ອຍມີນະພີ່ນ້ອງ ຕິດສະຖານທີ່ແຄບແດ່ເນາະ ເອົາ ຈັ່ງໃດກໍດຽວໄປເບິ່ງທາງພຸ້ນກ່ອນຊະ ແລ້ວກໍຊິຂໍຈົບຄລິບພີ່ນ້ອງ ຄລິບນີ້ກໍໄດ້ ເບິ່ງທາງຊ່າງເພິ່ນເຈາະນ້ຳກ່ອນເນາະ. ລົງໄປຫຼາຍທ່ອນເຕີບແລ້ວພີ່ນ້ອງເອີຍເນາະ ຊິລົງງ່າຍຢູ່ດອກ ແປັບດຽວ ແປັບດຽວ ສຸດທໍ່ພີ່ນ້ອງ ສຸດເຫຼັກ ສຸດເຫຼັກເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ກະຊິຂໍໂຕລາໄປກ່ອນເນາະພີ່ນ້ອງເນາະ ຈັ່ງໃດກະຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ ສຳລັບຄລິບນີ້ກະຊິຂໍກ່າວຄຳວ່າເນາະ.